ໃສແມ່ຢູ່ໃສ? ໂອ້ ອັນເຊືອກຟາງຜູກນີ້ບໍ່? ໂດຍ ເຮັດເຊືອກຟາງເຂົ້າມາ. ອໍ ດຽວໆ ອ່ະ ດຽວເຮົາຕິດໄມ. ພໍ່ແຫຼຢູ່ເຮືອນບໍ່ອີ່ຫຼ້າ? ແມ່ນບໍ່ເວີ ພໍ່ແຫຼນີ້? ແມ່ນແລ້ວ. ມາ ອັນ ອີ່ແຫຼຈະມາພີ້ດູ. ມາໃສ? ມາດິນນີ້ແຫຼະ ມາດິນເຈົ້ານີ້ແຫຼະ. ນີ້ວ່າຕີລາວເຄຍ ຕີລາວເຄຍນີ້ມາພັງຫຼັກຊະ ຜູ້ຄຳເອີຍ ລາວວ່ານີ້ ມາພັງຫຼັກຊະ ລາວວ່າຈະໄດ້ງົວຄວາຍມາເຕະອັນນີ້ໄດ້ ລາວວ່າເພື່ອນ້ອງເຂົາຊິມາ ລາວວ່າ. ນີ້ລາວກໍຕີ ລາວວ່າເທົ່າໃດກໍ 12 ຄູນ 15 ໃຊ່ບໍ່? ກໍບອກຢູ່ວ່າມາຂຸດຂຸມໄວ້ໂລດ. ໃນນັ້ນບໍ່? ໂດຍໆ ເອົ້າເນາະ ສະຫຼຸບແລ້ວກໍດິນສາມຕອນເນາະ ພີ່ນ້ອງເນາະ ໜຶ່ງ ສອງ ໂອ້ ສາມ ຕົວນີ້ຈະແບ່ງເຄິ່ງເນາະ. ເນາະ ໄປທາງໃດເດ້ບາດນີ້ພີ່ນ້ອງເອີຍເນາະ. ໄກຢູ່ບໍ່ນີ້ເນາະ ທີ່ນີ້. ເອົາເນາະ ຕາມຕູດໄປເລື້ອຍໆ ພີ່ນ້ອງເອີຍເນາະ. ພໍດີກະຊ່ວງຄ່ອຍຄ່ຳລົງແລງເດີພີ່ນ້ອງເດີເນາະ ມາພົບມາເຈີກັນອີກຄືເກົ່າຄືເດີມເນາະພີ່ນ້ອງເນາະ. ກຳລັງຊິເດີນທາງເຂົ້າໄປເນາະ ໄປຫາທາງອ້າຍອາດ ແລ້ວກໍທາງແມ່ນ້ອຍເນາະ ຫຼືວ່າສອງພີ່ນ້ອງນີ້ແຫຼະພີ່ນ້ອງເນາະ. ກະພໍດີໃຫ້ທາງອ້າຍອາດເນາະ ໂທຫາທາງເອື້ອຍລາວນີ້ແຫຼະພີ່ນ້ອງເນາະ ອອກມາຂ້າງນອກພີ້ ເພາະວ່າບໍ່ຊຽງຢາກເບິ່ງທີ່ດິນນຳເນາະ ທີ່ທາງ ແລ້ວກໍອັບເດດໃຫ້ທາງພີ່ນ້ອງ FC ຫຼືວ່າທາງຜູ້ໃຫຍ່ໃຈບຸນທີ່ຮ່ວມສົມທົບນີ້ແຫຼະພີ່ນ້ອງເນາະ. ເບິ່ງນຳກັນພີ່ນ້ອງເນາະ ວ່າທີ່ດິນທີ່ວ່າລາວແຈ້ງມານີ້ ມັນຊິເປັນທີ່ແບບໃດເນາະ ວ່າຊິງາມ ວ່າຊິແບບໃດ ດຽວໄປເບິ່ງນຳກັນເນາະພີ່ນ້ອງເນາະ. ກຳລັງຕາມລາວໄປຢູ່ນີ້ເນາະ. ທີ່ໃນເມືອງເນາະພີ່ນ້ອງເອີຍ ມັນກະ ຄັນເວົ້າແລ້ວກະມັນແພງ ສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. 10 ຄູນ 10 ນີ້ກໍເປັນ 4-5 ໝື່ນບາດນີ້ແຫຼະພີ່ນ້ອງເນາະ. ມັນບໍ່ທີ່ໃນເມືອງນີ້ໂຫດເນາະ ຄັນຊິເວົ້າກະ ຄັນວ່າບ້ານນອກເຮົາກະ ທີ່ຈັດສັນນີ້ກໍຍັງ 4-5 ໝື່ນບາດເດ້ເນາະ. 15 ຄູນ 18 ຫຼືວ່າ 15 ຄູນ 20 ຈັ່ງຊີ້ນະພີ່ນ້ອງເອີຍ. ເອົາເນາະພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະພີ່ນ້ອງເນາະ. ເຂົ້າມາຮັບມາຊົມ ແລ້ວກະຝາກພໍ່ແມ່ພີ່ນ້ອງກົດໄລກົດແຊ ແລ້ວກະກົດຕິດຕາມເປັນກຳລັງໃຈໃຫ້ອີກຄືເກົ່າຄືເດີມເນາະພີ່ນ້ອງເນາະ. ເອົາ ອັນນີ້ເຮົາມາເບິ່ງນຳກັນພີ່ນ້ອງເນາະ ງົບຍັງບໍ່ໄດ້ມີ ຫຼືວ່າຍັງບໍ່ພໍເນາະພີ່ນ້ອງເນາະ. ມີແລ້ວແຕ່ວ່າຍັງບໍ່ພໍພີ່ນ້ອງເອີຍ ແຕ່ວ່າເຮົາຢາກມາເບິ່ງເນາະ ມາເບິ່ງຕົວຈິງນຳກັນຊື່ໆ ພີ່ນ້ອງເອີຍ. ເອົາ ດຽວຖາມທາງແມ່ເພິ່ນກ່ອນເນາະ ເພິ່ນຊິໃຫ້ຍ່າງໄປບໍ່ ຫຼືວ່າແນວໃດນີ້ເນາະ. ໂອ້ ໂດຍ ເອົາ ສະບາຍດີແມ່. ໂດຍ ໄປຮອດຫັ້ນແລ້ວມັນເປັນນ້ຳ ອັນນີ້ມັນນ້ຳຊຶມ ຢ້ານລົດມັນໄປ ມັນຕິດ. ບໍ່ ແຕ່ວ່າໄປຈອດຢູ່ພຸ້ນໄດ້ບໍ່? ໄດ້ ແຕ່ວ່າໝ່ອງນັ້ນແຫຼະ ໝ່ອງແຖວໆນັ້ນແຫຼະ. ແລ້ວເຮົາຈັ່ງກັບເນາະ ໂດຍ ໄປຈອດລົດໄວ້ຫັ້ນເນາະ. ໂດຍ ໂອເຄ ໄປເນາະ ເພາະຢູ່ນີ້ມັນຕັນທາງສາມຫຼ່ຽມເຂົາເຈົ້າພີ່ນ້ອງເອີຍ ເຂົາເຈົ້າກັບລົດກັບລາງມັນຊິຍາກ. ບໍ່ເຄີຍເຂົ້າມາຈັກເທື່ອເລີຍ ບໍ່ຊຽງກັບພີ່ນ້ອງເນາະ. ຢູ່ກຸ່ມສອງ ຢູ່ຊີໂນຢູ່ ແຕ່ວ່າກະເປັນບ້ານໃກ້ຢູ່ ແຕ່ວ່າເຮົາ ອັນນີ້ພີ່ນ້ອງເອີຍ ຖ້າບໍ່ມີໂອກາດ ຫຼືວ່າຖ້າບໍ່ມີງານ ເຮົາກໍບໍ່ໄດ້ເຂົ້າມາເນາະ. ໂອ້ ເປັນຈັ່ງໃດບາດນີ້ຄືຍູ້ເລີຍ. ໃສ່ເນາະ ຕິດຍາກເລີຍພີ່ນ້ອງເນາະ. ເອົາ ໄປເບິ່ງນຳກັນເນາະ ຍອດສົມທົບກໍຍັງຄືເກົ່າຄືເດີມເນາະ. ຍັງຢູ່ ມີຢູ່ 35,000 ບາດເດີພີ່ນ້ອງເດີເນາະ. ພີ່ນ້ອງກະວ່າແພງເນາະ ທີ່ນີ້ກະພີ່ນ້ອງ ແຕ່ວ່າທີ່ໃນເມືອງພີ່ນ້ອງເນາະ ຄັນຊິເວົ້າກະ ໃນເມືອງນີ້ມັນໂຫດຢູ່ແລ້ວພີ່ນ້ອງເອີຍເນາະ. ຢູ່ໃສກໍຄືກັນ ຈັກຊິຫາໝ່ອງໃດພີ່ນ້ອງເນາະ ໃຫ້ລາວຢູ່ກະຕາມງົບນີ້ແຫຼະ. ແຕ່ວ່າເທົ່ານັ້ນກະ ຄັນບໍ່ເອົາໝ່ອງນີ້ກະ ເຮົາກະຫາໄປເລື້ອຍໆເນາະ ໄປເລື້ອຍໆນະພີ່ນ້ອງ. ເອົາ ດຽວບໍ່ຊຽງຈອດລົດໄວ້ນີ້ກ່ອນພີ່ນ້ອງເອີຍເນາະ ດຽວຂໍຄັດແປັບໜຶ່ງ. ເນາະ ລົງມາພີ້ກໍຈະເປັນຄອງ ຄອງນ້ຳເນາະ. ໃສ່ເດ້ ອັນນີ້ມັນຈັກລອກນີ້ພີ່ນ້ອງເອີຍເນາະ. ໂອ້ ຄັນທີ່ນີ້ກໍສຸດແລ້ວນີ້ພີ່ນ້ອງເອີຍ ຄັກແລ້ວນີ້ເນາະ. ຄັນໝ່ອງແບ້ນີ້ຢູ່ນີ້ ເປັນທີ່ສີ່ຫຼ່ຽມເລີຍ. ແຕ່ວ່າຄືເວົ້າຫັ້ນແຫຼະພີ່ນ້ອງເນາະ ລາຄາມັນໂຫດ. ໃສແມ່ຢູ່ໃສ? ໂອ້ຍ ລົດລົງມາພີ້ໄດ້ຢູ່ນີ້ເນາະ ມັນອອກຂີ້ຕົມຄາ. ລົມໜາວ ອາກາດລົມມື້ສອງມື້ມານີ້. ແຕ່ວ່າຟ້າຝົນບໍ່ຕົກເນາະ ພີ່ນ້ອງເນາະ. ໂຊນນີ້ບໍ່ຈັກ ມັນຈະເປັນຄອງນ້ຳເນາະ ອັນນີ້ກໍມີໜອງອັນນີ້ເນາະ. ໂອເຄເນາະ ພີ່ນ້ອງເອີຍ. ເນາະ ໃສແມ່ຢູ່ໃສ? ໂອ້ ອັນເຊືອກພາງຜູກນີ້ບໍ່? ໂດຍ ເຊືອກພາງເຂົ້າມາ. ໂດຍໆ ອ່ະ ດຽວເຮົາຕິດໄມແປັບໜຶ່ງ. ໂດຍໆ ເອົາເນາະ. ໂດຍ. ອໍ ນີ້ເພິ່ນມັດໃຫ້ເບິ່ງອັນນີ້ເນາະ. ໂດຍ ເພິ່ນມັດແທກໃຫ້ເບິ່ງ. ມັດ ດຶງມາ ມາລັກຮົ້ວໂຕນີ້ເນາະແມ່ເນາະ. ໂດຍ ແລ້ວກໍມານີ້ ນີ້ ແລ້ວກໍຮອດໃສບັດນີ້? ຕາມລັກຮົ້ວ ຕາມລັກຮົ້ວມາຈັ່ງຊີ້ແຫຼະ. ລັກຮົ້ວເນາະ. ໂດຍ ຕາມຮົ້ວ ຕາມຫຼັກປູນນີ້ເດ້ ຕາມຫຼັກປູນມາຈັ່ງຊີ້ແຫຼະ ມານີ້. ເອີ ຮອດລັກຮົ້ວນີ້ບໍ່? ໂດຍ ຕາມລັກຮົ້ວມາຈັ່ງຊີ້ແຫຼະນີ້. ອໍ ຈັ່ງຊີ້ແຫຼະ ມານີ້ເນາະ ສີ່ຫຼ່ຽມເລີຍເນາະ. ໂດຍ. ອັນທີ່ອັນນີ້ກໍເພິ່ນຖົມເລີຍເດ້ນີ້ເນາະ. ເພິ່ນຖົມແລ້ວ. ໂອ້ ທີ່ຖົມແລ້ວນີ້ພີ່ນ້ອງເນາະ. ໂດຍ. ສະເພາະຖົມນີ້ກໍບໍ່ໄດ້ແມ່ນງ່າຍໆເດ້ນີ້. ບໍ່ແມ່ນງ່າຍໆ ແລ້ວເພິ່ນຕັ້ງຢາກປັນໃຫ້ຄືເວົ້າ. ເອີ ເພິ່ນອີ່ຕົນເພິ່ນວ່າ. ໃສບັດນີ້ເພິ່ນປັນໃຫ້ຮອດໝ່ອງໃດ ຮອດໃສນະແມ່? ຊິເບິ່ງຮອດໃສ? ແຕ່ເຊືອກພາງຫັ້ນແຫຼະ ແຕ່ເຊືອກພາງໂຕນັ້ນແຫຼະ. ເຊືອກພາງນະມາຮອດໃສ? ມາແຖວນີ້ແຫຼະນີ້. ດຽວ ເຊືອກພາງຫັ້ນມາຮອດສຸດຫຼັກຮົ້ວນີ້ບໍ່? ໂດຍ ສຸດຫຼັກຮົ້ວນີ້ແຫຼະນີ້ ສຸດຫຼັກປູນນີ້ແຫຼະ. ແລ້ວກໍອ້ອມມານີ້ບໍ່? ໂດຍ. ຫຼືວ່າເປັນຫຍັງຄືຍ້າຍຢູ່ ຫຼືວ່າໂຕນີ້ມັນຂາດບໍ່? ຄືວ່າ ແມ່ນບໍ່ແມ່? ແຕ່ວ່າໂຕນີ້ບໍ່ຈັກ. ບໍ່ ໂຕນັ້ນແຫຼະ. ຮະ? ໂຕນັ້ນ ຫຼືວ່າແນວໃດວະ? ອັນເຊືອກໂຕນີ້ເດ້ຊະ ມັນຄືຫຍັງນີ້ນະ? ເຊືອກໂຕນີ້ຫາ ບໍ່ແມ່ນ ແຕ່ວ່າໂຕນີ້ບໍ່ຈັກ ເພິ່ນແບ່ງແບບເປັນກົມໄປຊີ້ບໍ່ຈັກ. ບໍ່ນະ ພູນໂຕນັ້ນແຫຼະ ໄອ້ແຫຼລະຜູກ ແມ່ນແຫຼະໂຕນັ້ນ. ແລ້ວຢ້ານ ບໍ່ ເຮົາຄິດວ່າຢ້ານເພິ່ນມັດໂຕນັ້ນແຫຼະ ມາດຶງເຊືອກພາງໂຕນີ້ໃຫ້ເຈົ້າເບິ່ງເດ້ ອັນລັອກໂຕນີ້. ບໍ່ ໂຕນັ້ນ ບໍ່ແມ່ນບໍ່? ບໍ່ແມ່ນ ມື້ວານນີ້ກໍມີຜູ້ມານຳອີກ. ເອີ ມີຜູ້ເຖົ້າມານະ ມານຳອີກ. ໂອ້ ເນາະ ເລີກງານບໍ່ເອື້ອຍ? ກໍເພິ່ນລະມັດເອງອັນນີ້. ເອີ ກໍແມ່ນລະ ເພິ່ນມັດໃນນີ້ແຫຼະ. ແຕ່ວ່າບໍ່ ທີ່ນັ້ນຮອດສຸດຮອດພຸ້ນບໍ່? ໂດຍ ກໍເພິ່ນນັ້ນແຫຼະແທກເອງເພິ່ນ. ແຕ່ວ່າຕໍ່ເຊືອກພາງທີ່ຂາດນີ້ບໍ່ແມ່ນບໍ່? ບໍ່ແມ່ນ. ໂອ້ ເພິ່ນມັດເອງເພິ່ນແຫຼະ. ບໍ່ແມ່ນເຊືອກພາງໂຕຂາດໂຕນີ້ ກໍເພິ່ນມັດເອງເພິ່ນ. ບໍ່ ຄັນວ່ານີ້ເດີ ຄັນວ່າຮອດນີ້ ໄປຮອດຫຼັກຮົ້ວພຸ້ນນັ້ນ ເພິ່ນວ່າ 40,000 ຊັ້ນບໍ່? ໂດຍ. ຄັນວ່າ 40,000 ນະ ເຮົາວ່າສຸດແລ້ວ. ເປັນແນວໃດ? ມັນພໍເອົາ. ໂດຍ. ບໍ່ແມ່ນວ່າພໍເອົາ ກໍພໍດີງາມຫັ້ນນະ. ໂດຍ ເພິ່ນກໍຢາກປັນຫັ້ນນະ ເພິ່ນວ່າອີ່ຕົນຫັ້ນແຫຼະ ເພິ່ນຢາກປັນ ເພາະວ່າຄົນກໍຢູ່ໃນບ້ານນີ້ແດ່. ເອີ ເພາະວ່າມາ ເພິ່ນກໍເຫັນ ຄັນວ່າຮອດພຸ້ນນີ້ດອເດ້ ເຮົາຢ້ານເຊືອກພາງນີ້ດຶງມານີ້ ດຽວນີ້ນະ. ບໍ່ ເຊືອກພາງໂຕນີ້ເພິ່ນກໍມັດເອງ ກໍມື້ວານກໍບໍ່ໄດ້ດຶງອອກຊ້ຳນະ. ທາງອັນ ໂຕນັ້ນບໍ່ແມ່ນ ເຈົ້າຂອງເພິ່ນຢູ່ຢູ່ບໍ່ຊະ? ຢູ່ ເບິ່ງ ຖາມລາວເບິ່ງເນາະ. ໂດຍ. ຄັນວ່າຮອດພຸ້ນຫັ້ນນະ ຄັນວ່າເພິ່ນວ່າງກໍມາຖາມເພິ່ນເບິ່ງ ຄັນວ່າ ໂດຍ ເຮົາຢ້ານເຊືອກພາງດຶງມານີ້ ເຮົາດຽວນີ້ນະ ຄັນວ່າຮອດພຸ້ນມັນກໍໂອເຄເນາະ. ແມ່ນ ດຽວຖ່າຍໃຫ້ພີ່ນ້ອງເບິ່ງນີ້ພີ່ນ້ອງ ນີ້ ເພາະວ່າ ເພາະວ່າກໍບໍ່ໄດ້ດຶງອອກຊະນະ ເພິ່ນແທກແລ້ວທີແລກ. ໂດຍ. ບັດນີ້ມາແທກໃໝ່ ອັນນີ້ ບັດນີ້ຈະເປັນ ກໍເພິ່ນວ່າ ເພິ່ນເວົ້າວ່າມາຂຸດໄວ້ຊະເດີ ເພິ່ນວ່າ. ໂອ້ ຫຼັກຫັ້ນມາຂຸດໄວ້ຊະ ລາວວ່າແນວນີ້ ຢ້ານງົວຄວາຍມາເຕະ ແລ້ວຢ້ານມັນຂາດ. ອັນນ່າ ດິນທາງນີ້ກໍແມ່ນຂອງເພິ່ນຄືກັນບໍ່ແມ່? ແມ່ນຂອງເພິ່ນຄືກັນ ເພາະວ່າເບິດນີ້ ລວມເບິດນີ້ມັນເປັນ 150,000 ເດ້. ໂອ້ ເຈົ້າວ່າແມ່ນບໍ່ຈັກຊະນີ້ເນາະ. ລວມເບິດເປັນ 150,000 ເພິ່ນວ່າແຫຼະ ປັນໃຫ້ນ້ອງ ເພິ່ນວ່າແນວນີ້. ໂອ້ ກໍເພິ່ນເອງມັດກໍຈື່ໄດ້ຫຼັກຮົ້ວນີ້. ໂດຍ. ເບິ່ງຊິໂທຫາເພິ່ນກ່ອນ. ເອີ ເອົາ ໂທເບິ່ງກໍໄດ້ເນາະ ຄັນວ່ານັ້ນກໍຖາມເບິ່ງ ຄັນວ່າຕາມທີ່ທາງນັ້ນເຈົ້າວ່າແບ່ງມາຈາກຫຼັກນີ້ໄປຮອດພຸ້ນນັ້ນ ໂອ້ຍ ມັນກໍສຸດຍອດແລ້ວພີ່ນ້ອງເອີຍເນາະ. ເພາະວ່າ ໂດຍ ຢູ່ໜຶ່ງມານີ້ຢູ່ໃນບ້ານ ແລ້ວກໍມັນກໍ ກະງ່າຍ ແຕ່ວ່າເຮົານີ້ແຫຼະເນາະ ດິນອັນນີ້ເພິ່ນຖົມອີກເດ້ນີ້ ເຮົາເບິ່ງນີ້. ໂດຍ. ເອົ້າ ດຽວນັ້ນຖາມເບິ່ງທາງເຈົ້າຂອງເພິ່ນກ່ອນ ຄັນເພິ່ນວ່າງກະໃຫ້ເພິ່ນມາເບິ່ງນຳກັນເນາະ. ອັນເພິ່ນເວົ້າວ່າເບິ່ງເບິດນີ້ນະແມ່ນ 100,000 ໃຊ່ບໍ່? ເພິ່ນວ່າ 150,000 150,000 ແຕ່ຊຸດຫຼັກພຸ້ນເນາະ. ໂດຍ ກົກໄມ້ພຸ້ນເນາະ. ແມ່ນເບິດນີ້ ໂອ ຕິດຈົບເຈືອ ກົກໄມ້ ແລ້ວກໍດຶງມາຮອດຊຸດພີ້ເນາະ. ໂດຍ. ອໍ ໂດຍໆ. ຮັລໂຫຼ ຮັລໂຫຼ ພໍ່ແຫຼຢູ່ເຮືອນບໍ່ອີ່ຫຼ້າ? ແມ່ນບໍ່ເວີ ພໍ່ແຫຼນີ້? ເອີ ແມ່ນແລ້ວ. ເອີ ມາ ອັນ ໄອ້ແຫຼຈະມາພີ້ດູ. ມາໃສ? ມາດິນນີ້ແຫຼະ ມາດິນເຈົ້າແຫຼະ. ໄປດຽວນີ້? ໂດຍ ເພາະວ່າເພິ່ນມາແລ້ວເດ້ນີ້ ເພິ່ນຖ້າຢູ່ນີ້ເດ້. ເອີ. ຊິຖ້າເດີ ມາເດີ ແປັບໜຶ່ງເດີ. ຖາມເພິ່ນເບິ່ງນຳກັນນັ້ນແຫຼະ ຄັນວ່າຈັ່ງໃດເຮົາກໍ ໂດຍໆ ນີ້ເດ້ ເພິ່ນຖ້າຢູ່ນີ້ເດ້. ໂດຍໆ ໂດຍໆ ເອົາ ເປີດກ້ອງຈະໄດ້ໂທເບີ ບໍ່ໄດ້ແມ່ນຊິໂທເຟສເຈົ້າ ແຮງກະຕິກອັນນີ້ກະ. ເອີ ໄອ້ມາໄວໆ ດຽວນີ້ແຫຼະ ເພິ່ນຖ້າຢູ່ນີ້. ດຽວໃຫ້ເພິ່ນມາກໍໄດ້ ບໍ່ຍາກດອກ. ຢ່າແລ່ນລະບໍ່ ມັນຊິລົ້ມ ຄັນຊິລຸກຍາກ. ໂດຍ ຂ້ານ້ອຍ ເອົາວາງເລີຍເດີ. ໂອ້ ຄັນວ່າຄືວ່າແມ່ນເບິດນີ້ ໂອ້ຍ ເຮົາສາທຸນຳແຫຼະ ເພາະວ່າທາງທີ່ວ່າເພິ່ນແບ່ງໃຫ້ດີໆນີ້ນະ ແຕ່ວ່າມັນ ແຕ່ວ່າກວ້າງ ແຕ່ສາຍນີ້ຮອດພຸ້ນໃດ໋. ເພິ່ນກໍຈົນເວົ້າໄດ້ ມື້ວານນີ້ກໍໄດ້ ເພິ່ນມັດໄດ້ຈື່ຫຼັກຫົວຕົວນັ້ນ. ຈື່ຕົວນັ້ນ ມັນໄດ້ຮອດເຮືອນ 6 ຄູນ 12 ພຸ້ນອັນນີ້ນະ. ເພາະວ່າມັນ ໂອ້ ບັດນີ້ເຂົາກໍຍ່າງມາ ຍ່າງມາ ມັນ ເພາະວ່າທາງນີ້ມັນ 12 ເພິ່ນກໍຍ່າງເບິ່ງແຕ່ກ້າວເບິ່ງ ແລ້ວກໍມີຜູ້ເຖົ້າມາເບິ່ງນຳອີກ. ແລ້ວກໍແທກມາເອົາ 12 ເອົາ 12 ແມັດນີ້. ອັນນີ້ມັນ ກໍເພິ່ນຜູກເອງອັນນັ້ນກະ ໜ້າທາງນີ້ມັນຊິເປັນຄອງເນາະ. ໂດຍ. ນີ້ແຫຼະຄອງມານີ້ພີ່ນ້ອງເອີຍ ຄອງບໍ່ໃຊ່ບັນຫາຫຼອກນີ້ເນາະ ມັນເປັນທາງນ້ຳຜ່ານ ເຮົາກໍປັບເອົາ. ບັດນີ້ມັນຕິດຕົວໃນເມືອງຢູ່ ມີບ້ານມີຫຍັງຢູ່ນີ້ເນາະ ນີ້ມີໜອງມີຫຍັງ. ໂອ້ ຄັກແລ້ວພີ່ນ້ອງເອີຍເນາະ ເຮົາທຳມາຄ້າຂາຍ ເປີດຮ້ານຄ້າຢູ່ນີ້ກໍສະບາຍໄດ້ເດ້ນີ້. ບາດນີ້ເພິ່ນກໍເວົ້າຢູ່ ເພິ່ນວ່າຄັນຫາເງິນຫາຄຳໄດ້ມື້ໜ້າມື້ໃນ ເພິ່ນວ່າກໍຊິປັນໃຫ້ຄືເກົ່າຫັ້ນແຫຼະ ເພິ່ນວ່າ. ໂດຍ. ປັນໃຫ້ຜູ້ບໍ່ມີ ເພິ່ນວ່າ ອີ່ຕົນເພິ່ນແຫຼະ ກໍຢາກເພີ່ມເຕີມນຳຢູ່ດອກ ເພິ່ນວ່າ ເພິ່ນກໍວ່າໃຈບຸນຢູ່ດອກ ເພິ່ນກໍວ່າຕາມເພິ່ນວ່າມາເນາະ. ເບິ່ງລາວກໍບໍ່ໄດ້ອັນນັ້ນປານໃດດອກ ລາວກໍໄດ້ ໂດຍ ລາວກໍໃຈບຸນຢູ່ດອກ ລາວກໍໄດ້ ລາວກໍເວົ້າງ່າຍໆຫັ້ນນະ ປົກກະຕິກະ. ແຕ່ກີ້ລາວກໍໃຫ້ຂ້ອຍມາຢູ່ ອັນນັ້ນ ໃຫ້ມາຢູ່ ເພິ່ນວ່າມາປຸກໂລດ ມຶງຢາກປຸກຢູ່ໃສກໍປຸກ ເພິ່ນວ່ານີ້. ບັດນີ້ຫາກອັນແມ່ເພິ່ນຈັກຄິດຈັ່ງໃດແຫຼະ ກໍບໍ່ມາ ແລ້ວກໍໄປຢູ່ທົ່ງນາ. ບໍ່ ຄັນໄດ້ທີ່ຢູ່ນີ້ນະ ເຮົາມາເຫັນນີ້ ເຮົາຍັງມັກເລີຍ ປຸກນີ້ ຄັນວ່າໄດ້ຢູ່ນີ້ປຸກນີ້ ລ້ຽງເປັດລ້ຽງໄກ່ຢູ່ນີ້ກໍໄດ້ນີ້ ມັນຕິດທົ່ງນານີ້. ໂດຍ. ມັນກໍສຳບາຍ ຄືເຈົ້າອາຊີບເຈົ້າລ້ຽງ. ໂດຍ. ມັນບໍ່ໄດ້ຢູ່ໃນຕົວເມືອງ ແບບຄືໃນເຮືອນຊານເດ້ ມັນຢູ່ຮິມນອກ ຮິມນອກໃນບ້ານນີ້ຊີ້ນີ້. ໂດຍ. ໂອ້ ຄັກແລ້ວນີ້ນະ. ໂດຍ. ອັນຄືວ່ານ້ອງວ່າມັນເປັນອັນຫ້ອງເປັນແຮງ ໂອ້ ກໍຢ່າເພິ່ນ ບໍ່ ເນາະ ບໍ່ໃຊ່ບັນຫາດອກ ບໍ່ກ່ຽວ ຫ້ອງຊ່ຳນີ້ໜຶ່ງ ດອກ ເພິ່ນກໍຢູ່ແຕ່ເພິ່ນເນາະ ເຮົາກໍຍັບຍ້າຍໃຊ້ຊ່ວຍເພິ່ນອອກໄປເນາະ ເຮົາກໍ ຍາກດອກ. ໂດຍ ດີແລ້ວ ເຮົາວ່າມັນໄດ້ຊ່ຳນີ້ຫັ້ນນະ ວ່າຊັ້ນ. ເອົາ ດຽວລຸ້ນນຳກັນ ຄືໂຕນີ້ແຫຼະ ທີ່ວ່າຢ້ານສາຍພາງນີ້ດຶງມານີ້ ເຮົາວ່າ ນີ້ນະ ເພິ່ນເຮັດສາມຕອນເນາະ ສາຍນີ້ ລາວວ່າ ເດ້ ບ່ອນລາວຕີລາວເຄຍ ເດ້ ບ່ອນຕີລາວເຄຍ ຕີລາວເຄຍນີ້ ມາພັງຫຼັກຊະ ຜູ້ຄຳເອີຍ ລາວວ່າ ນີ້ ມາພັງຫຼັກຊະ ລາວວ່າ ຈະໄດ້ງົວຄວາຍມາເຕະອັນນີ້ໄດ້ ລາວວ່າ ເພື່ອນ້ອງເຂົາຊິມາ ລາວວ່າ ນີ້ລາວກໍຕີ ລາວເຄຍ ລາວວ່າເທົ່າໃດກໍ 12 ຄູນ 15 ໃຊ່ບໍ່? ແມ່ນ ຕາມນ້ອງເວົ້າມື້ວານນີ້ນະ ກໍບໍ່ໄດ້ອັດສຽງໄວ້ ກໍບໍ່ໄດ້ຖ່າຍໄວ້ຕອນເຂົາອັນນັ້ນ ກໍຖ່າຍເປັນຢູ່ ແມ່ກໍໄດ້ບໍ່ໄດ້ອັດສຽງໄວ້ຊະ. ແມ່ນແລ້ວ 12 ຄູນ 15 16. ບັດນີ້ເຂົາກໍຢູ່ເບິ່ງອີກ ບັດນີ້ກໍມີພໍ່ເຖົ້າໜຶ່ງມາເບິ່ງນຳເດ້ ກໍຢູ່ບ້ານດຽວກັນເພິ່ນຫັ້ນແຫຼະ. ເອີ ເອົາ ສະລຸ້ນນຳກັນແລ້ວ ດຽວແຕ່ເພິ່ນກຳລັງເດີນທາງມາຊີ້ແຈງຖາມເບິ່ງ. ອັນນີ້ເຈົ້າຂອງທີ່ດິນເດີແມ່ນບໍ່ ແມ່ຊິມານີ້? ແມ່ນ ດິນລາວເອງ. ໂດຍ ອັນນັ້ນເຮົາກໍຄືເຮົາແລ້ວ ຕ່າງຄົນຕ່າງຊ່ອຍກັນເນາະ. ໂດຍ ເພິ່ນກໍຊິອີ່ຕົນນັ້ນແຫຼະ ຄົນຢູ່ບ້ານດຽວກັນນີ້ແຫຼະ ຊ່ອຍກັນນັ້ນແຫຼະ. ແມ່ກໍຢູ່ບ້ານນີ້ແຫຼະ ເກີດຢູ່ບ້ານນີ້ແຫຼະ. ໄປໆມາໆ ທຳມາຫາກິນນີ້ແຫຼະ ແຕ່ກີ້ກໍເລີຍເຮັດຈັ່ງໃດ. ໂດຍ ມັນຍ້ອນມັນບໍ່ມີນີ້ແຫຼະ ກໍໄປຫາເງິນຫາຄຳໄປເບິດທຸກທາງ. ອັນທາງຍາດນັ້ນຢູ່ພຸ້ນເດ້ເນາະ ຢູ່ຖຽງເນາະ ເຝົ້າໄກ່ກາ. ໂດຍ. ເອົາເນາະ ຫັ້ນແຫຼະພີ່ນ້ອງ. ອັນເຮືອນເພິ່ນຢູ່ໃສກໍແມ່? ເຮືອນເພິ່ນຢູ່ນີ້ ນີ້ ຢູ່ເທິງມື້ນີ້ບໍ່? ໂດຍ ໄກເຕີບຢູ່ດອກ. ກໍໄກກໍສ່ຳຊິທາງ ສ່ຳທາງແວະເຮົາລົງມານີ້ແຫຼະ. ໂດຍ ເອົາເນາະ ນີ້ເຮົາກະມາພູດມາຄຸຍ ມາດຳເນີນການຕິດຕາມນີ້ແຫຼະພີ່ນ້ອງເນາະ ເພາະວ່າເຮົາຫຼັກໆເລີຍກໍຢາກໃຫ້ມີທີ່ທາງເນາະ. ໂດຍ ດຽວທາງບໍ່ຕຽງລົງມາກ່ອນ ແລ້ວກໍຈັ່ງພູດຄຸຍນຳກັນອີກເທື່ອໜຶ່ງ. ເບິດທຸກຄົນເດີ ທີ່ມາຊ່ວຍເດີ. ໂດຍ ທັງແມ່ທັງປ້າອີ່ຫຍັງແຫຼະ ບໍ່ຈັກເນາະ ເວົ້າໄປຊີ້ແຫຼະ. ຜິດພາດກໍຂໍອະໄພເນາະ ກະທີ່ມາຊ່ວຍນີ້ແຫຼະ ກໍເວົ້າບໍ່ເປັນ ກະເກະກະກະ ຫຼົງໆລືມໆແດ່ ແນວໃດແຫຼະ. ນີ້ແຫຼະເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພທີ່ມີນ້ຳໃຈມາຊ່ວຍເຫຼືອຄົນຍາກຄົນຈົນຄືຂ້ານ້ອຍນີ້ເນາະ. ໂດຍ ກະຂໍໃຫ້ຢູ່ດີມີແຮງ ຜູ້ເພິ່ນມາຊ່ວຍມາຊູກໍໄດ້ ໃຫ້ເງິນໄຫຼນອງທອງໄຫຼມາເດີ ຜູ້ເພິ່ນມີນ້ຳໃຈ ພ້ອມດ້ວຍມີຢາມາປິ່ນປົວນ້ອງຊາຍອີກ ກໍຂອບອົກຂອບໃຈ FC ໂດຍ ເບິດທຸກຄົນ ສາທຸ ຢູ່ດີມີແຮງ. ໂດຍເນາະ ເອົາລະພີ່ນ້ອງເນາະ ກະຈະມາເບິ່ງກ່ອນ ກໍຄືຈັ່ງຊີ້ແຫຼະພີ່ນ້ອງ ເຮົາໄດ້ເຫັນນຳກັນແລ້ວ ແລ້ວຈັ່ງບໍ່ຊຽງຊິບອກທາງທີມງານເນາະ ແລ້ວກໍທາງບໍ່ຕຽງໜ້າຈະເດີນທາງມາມື້ອື່ນ ເພາະວ່າວັນເສົາ ເອີຍ ບໍ່ແມ່ນ ວັນທີ 20 ນີ້ ວັນພະຫັດນີ້ ກໍແມ່ນຂຶ້ນເຮືອນທາງສາວແຕວເນາະ ຢູ່ບ້ານດົງບາງຈາງ. ພໍດີທາງບໍ່ຕຽງລົງມາ ກໍທາງທີມງານພູດຄຸຍມາເບິ່ງນຳກັນເນາະພີ່ນ້ອງເນາະ. ທີ່ທາງນີ້ຄືບໍ່ຊຽງມາເຫັນຄົນດຽວນີ້ກັບແມ່ເພິ່ນນີ້ ບໍ່ຊຽງນີ້ມັກພີ່ນ້ອງເອີຍ ງາມ ມັນຕິດທົ່ງນາ ສະດວກສະບາຍອີກເນາະ ນີ້ແຫຼະ. ເອົາ ດຽວລໍທາງອັນເຈົ້າຂອງທີ່ດິນເພິ່ນມາ ແລ້ວກໍຖາມພູດຄຸຍນຳກັນເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງເອີຍ ປ້າ ໃສ່ເສື້ອສີຊົມພູຄືກັນເດີນີ້ ຈຳນັດກັນເນາະ. ໂອ້ ຈຳນັດກັນເນາະ. ເອົາ ສະບາຍດີພໍ່ເດີ. ໄປໄດ້ເນາະບາດ ພໍດີມາເບິ່ງກ່ອນ ຍັງບໍ່ທັນໄດ້ວ່າຊິຊື້ດອກ ແຕ່ວ່າຢາກມາເບິ່ງກ່ອນ ເອົາ ພີ່ນ້ອງເຮົາ FC ແລະ ທາງຜູ້ໃຫຍ່ເພິ່ນກໍລໍລຸ້ນລໍຊົມເບິ່ງ ໄດ້ຍິນວ່າທາງແມ່ເພິ່ນວ່າທີ່ຢູ່ນີ້ ແຕ່ວ່າເຮົາເຫັນນີ້ຄັກແລ້ວ ເຮົາຢາກໄດ້ຢູ່ນີ້ ສຳລັບເຮົາ ມັນເໝາະຢູ່ ງາມເນາະ. ບັດນີ້ເຊືອກ ຄັນເຊືອກໂຕໃດອ້າຍ? ໂດຍ ອັນນັ້ນແບ່ງຮອດໃສກໍພໍ່? ແຮະ ມັນຄືວ່າເຊືອກໂຕນີ້ ໂຕໃດ? ຄືວ່າເຊືອກໂຕນີ້ຊະບໍ່? ເຊືອກໂຕນີ້ມັນຫຍັງຊະ? ກໍວ່າເຊືອກໂຕນີ້ເດີ ອັນນັ້ນແບ່ງເຄິ່ງ ຊະບໍ່? ຫານສາມບໍ່? ຫານສາມບໍ່? ຫານ ເຮົາເວົ້າຢູ່ ແມ່ນບໍ່ເຊືອກໂຕນີ້? ລອງມັດໂຕນີ້ເບິ່ງ ເອົາ ເຊືອກໂຕນີ້ແຫຼະ ແມ່ນຊະບໍ່ເຊືອກ? ເຊືອກໂຕນັ້ນຈະແບ່ງເຄິ່ງຫະ ສາມຕອນນະນີ້ເນາະ ມັນເປັນສາມຕອນ ຕອນໜຶ່ງ ສອງ ຕອນນັ້ນ ຕອນທ້າຍພຸ້ນ ອັນນີ້ ແມ່ນຊະບໍ່ແຫຼະ? ນັ້ນແຫຼະ ຂ້ອຍເວົ້າແລ້ວບໍ່ເຊື່ອ ບ້າບໍ່? ຂ້ອຍເວົ້າແລ້ວບໍ່ເຊື່ອ ນັ້ນແຫຼະ ແລ້ວຂ້ອຍບອກຢູ່ວ່າ ມາຂຸດຂຸມໄວ້ໂລດ. ແນວນັ້ນບໍ່? ໂດຍໆ ເອົາເນາະ ສະຫຼຸບແລ້ວກໍດິນສາມຕອນເນາະພີ່ນ້ອງເນາະ ໜຶ່ງ ສອງ ໂອ້ ສາມ ໂຕນີ້ຈະແບ່ງເຄິ່ງເນາະ ເນາະ ສາມຕອນ ບໍ່ຮູ້ຈັກເນາະ ຄົນບໍ່ຈັກ ສາມຕອນນີ້ ທາງອັນພໍ່ເພິ່ນນີ້ຊິແບ່ງໃຫ້ໂຊນໃດພໍ່? ໂຊນນີ້ ໂຊນສຸດທ້າຍນີ້ບໍ່? ໂຊນລິມສຸດພີ້ເນາະ ມັນມີລັກຮົ້ວຢູ່ເນາະ ນັ້ນກໍຊື້ໄມ້ຊື້ຫຍັງມາມັດໄວ້ ອັນກວ້າງເທົ່າໃດກໍພໍ່? ທາງນີ້ມັນ 15 ທາງນີ້ມັນ 12 ຍາວ 12 ເນາະ ຍາວ 12 ກວ້າງ ເອີຍ ແມ່ນ ຍາວ 15 ເດ້ເນາະ ຈັກຫຼັກພຸ້ນເນາະ ມີແຕ່ໂຕ ເພາະວ່າດິນນີ້ຂ້ອຍຊື້ແຕ່ບິດນະ ມັນເປັນ 15 ຄູນ ມັນ 15 ແລ້ວກໍຮອດພີ້ ເຂົາບໍ່ໄດ້ແທກເນາະ ແຕ່ມີແຕ່ເຂົາແທກໄປທາງກວ້າງ ໂດຍ ແລ້ວມາ ຂ້ອຍມາເຮັດຮົ້ວ ແລ້ວເຂົາໃຫ້ຫຍັບເຂົ້າ ຂ້ອຍກໍຫຍັບ ແຕ່ວ່າມັນເປັນແຫຼມພຸ້ນນະ ງອນອັນຍາວ 15 ເນາະ ກວ້າງ 12 ກໍຖ້າວ່ານັ້ນກໍໄດ້ຢູ່ນີ້ເນາະ ປຸກນີ້ເພິ່ນຈັກ ປຸກຢູ່ນີ້ຈັກຫົກເນາະ ຫົກນີ້ກໍໄດ້ແລ້ວ ຈັກສອງຫ້ອງພີ່ນ້ອງ ຫົກ ເຮືອນ 2 ແມັດ ເຮືອນສອງຫ້ອງມັນກໍໄດ້ຢູ່ ໄດ້ຢູ່ 5 ຄູນ 6 ຈັ່ງຊີ້ກໍຍັງໄດ້ນະ ທາງໜ້າພີ້ກໍຍັງເຫຼືອຢູ່ 6 ຄູນ 8 ກໍຈະ 6 ຄູນ 9 ກໍໄດ້ ແຕ່ວ່າຄັນວ່ານັ້ນ 5 ຄູນ 6 ກໍທາງໜ້າກໍເຫຼືອໄວ້ເນາະ ກໍຍັງໄດ້ຢູ່ ພໍດີຢູ່ພີ່ນ້ອງເອີຍ 5 ຄູນ 6 ທາງໜ້າກໍຖືວ່າຍັງເນື້ອທີ່ຍັງຍາວຢູ່ເນາະ ໂຕພຸ້ນມັນກໍເປັນດິນວ່າງນະ ອັນນີ້ເຈົ້າຖົມໃໝ່ຊັ້ນບໍ່ພໍ່ນີ້ນະ? ອັນເຈົ້າຖົມແຕ່ເຫິງແລ້ວບໍ່? ໃໝ່ເລີຍໃດ໋ ແຕ່ເຫິງຫັ້ນແຫຼະ. ແຕ່ວ່າດິນແຕ່ກ່ອນນະ ມັນຊິເປັນດິນໂຊກເປັນແບບນັ້ນເນາະ. ມັນຈະເປັນຫຼຸບແບບນັ້ນແຫຼະ. ໂອ້ ຖົມນີ້ກໍເບິດຫຼາຍເດ້ນີ້ເນາະ. 30 ປາຍໂລ. ປ້າ 30 ປາຍລົດ. ເພິ່ນວ່າບໍ່ມີບ່ອນຢູ່ ບ່ອນຢູ່. ໂດຍ. ປັນໃຫ້ວ່າ. ມາພີ້ແມ່ ມາພີ້ເຈົ້ານະ ມາໃກ້ໆ ພີ້. ນີ້ແຫຼະ ກໍງາມຢູ່ເຮົານະ ທີ່ນີ້ຄັກແລ້ວຢູ່ນີ້ນະ ມັນໃກ້ໃນບ້ານນີ້ກໍມີ ລາງເທື່ອແນວຢູ່ແນວກິນເຈົ້າກໍເຂົ້າໄປຊື້ນີ້ເນາະ ມັນກໍຍັງໄຄ ຄັນວ່າລ້ຽງເປັດລ້ຽງໄກ່ກໍຢູ່ນີ້ກໍໄດ້ຢູ່. ຄັນຢາກໄດ້ໂຕຢູ່ບ່ອນດຽວກໍມີຢູ່. ບໍ່ເອົາດອກ. ພຸ້ນລະ. ຢູ່ໃສ? ໄກບໍ່? ຫຼັງໂຮງຮຽນນັ້ນ ຫົວຕົ້ນນັ້ນ ແຖວເຂົາຜູກຄໍຕາຍຫວ່າງກີ້ນີ້ນະ. ຢູ່ໃສ? ຍັບໄປພຸ້ນ ໜ້າດົງພຸ້ນເດ້. ໂອ້ຍ ເຫັນວ່າກໍແຮງສັ່ງໄປໄກ ເຫັນວ່າກໍແຮງສັ່ງ ໃກ້ວ່າພົ້ນຜູກຄໍຕາຍຍັງບໍ່ຕິ. ແຮງສັ່ງໄປບ່ອນເຂົາຜູກຄໍຕາຍໂລດ ມັນຊິໄປຜູກໄວໆ ແລ້ວມັນຍັບໄປຍັບໄປ ແລ້ວມັນໝໍ້ເລີຍເດ້ບາດນີ້. ເວົ້າວ່າຂອງຜູ້ອື່ນນະ ເວົ້າຂອງຂ້ອຍເອງນີ້ນະ. ໂດຍ. ມັນໝໍ້ໝ່ອງຜູກຄໍຕາຍ ແລ້ວເຮັດແນວໃດກໍບໍ່ໄດ້ ມັນຊິໄປຜູກແຖວນັ້ນແຫຼະ. 2 ເຮັກຕາປາຍ. 2 ເຮັກຕາປາຍ. ລາຄາໄດ້ສ່ຳກັນກັບອັນນີ້ບໍ່? ບໍ່ໄກມັນດອກຕົວນີ້. ເວົ້າ ເອົາເວົ້າໃຫ້ຟັງເນາະ. ເວົ້າໃຫ້ຟັງ. ອັນນັ້ນມັນກໍຍັງ ໂອ້ຍ ວ່າມັນຢູ່ ມັນຕົວເມືອງອີກເດ້ເນາະ. ນີ້ແຫຼະ ນີ້ແຫຼະ ເອົາວ່າຄັກແລ້ວນີ້ກໍແມ່ ງາມແລ້ວ. ໂດຍ. ອັນນີ້ນີ້ເນາະ ບໍ່ໄດ້ຕິເດ້ ເຂົາເວົ້າ ເຂົາມາໃຫ້ຂ້ອຍຫວ່າງປີກາຍນີ້ ຂ້ອຍເວົ້າຫັ້ນ 200,000 ເພິ່ນມາເວົ້າຂ້ອຍ 150,000 ຂ້ອຍຍ່າງເມືອເລີຍ. ບໍ່ ຄັກຢູ່ ຄັນລາວແບ່ງ ຄັນວ່າເພິ່ນແບ່ງໃຫ້ ລາງເທື່ອອະນາຄົດກະຫາເງິນໄດ້ກະຂໍນຳລາວອີກຈັກ 2-3 ແມັດກະວ່າກັນໄປເນາະ. ເອົາ ຂ້ອຍເວົ້າວ່າຊິແບ່ງເຄິ່ງຫັ້ນໃຫ້ 75,000 ເອົາແມ່ ເພິ່ນວ່າເງິນບໍ່ເຖິງ ມັນບໍ່ເຖິງ ເອົາສ່ຳນີ້ ຂ້ອຍເຫັນມັນແຄບຫຼາຍເນາະ ຄັນຊິມາຫາໃສ່ອີກນະ. ໂດຍ. ແຄບ ເຂົາເລີຍຍັບອອກອີກ ຍັບພຽງນີ້. ຄືເຫັນຄົນຢູ່ດອກ ເພາະວ່າຄືເຫັນຄົນຢູ່ອະ. ເອົາເນາະ ວ່າໜຶ່ງມາບວກນີ້ ດິນລາວຖົມໃໝ່ອີກນີ້ເນາະ ເບິດຫຼາຍ. ຖົມຫຼາຍປີເຕີບ. ເບິດຫຼາຍແລ້ວກໍ ຫຼາຍປີແລ້ວ ຈະເຂົ້າ 8-9 ປີແລ້ວ. ແຕ່ວ່າອັນພໍ່ຊິຂາຍນັ້ນ ກວ້າງຍາວນີ້ 40,000 ຊັ້ນບໍ່? ມັນບໍ່ແມ່ນວ່າ 40,000 ເນາະ. ເທົ່າໃດຊະ? ບັດນີ້ເພິ່ນຂໍຢູ່ວ່າຊະ ໃນ 40,000 ຫັ້ນ. ມັນຂໍຢູ່ແຫຼະ ໃຫ້ ຕ່າງຊ່ອຍກັນເນາະ. ຕ່າງຊ່ອຍວ່າຊະ. ເພາະວ່າຕັ້ງໃຈວ່າຢາກຂາຍ ບໍ່ຂາຍແລ້ວ. ຄາໃຈກໍວ່າຂາຍ ຢາກຂາຍໝົດ. ມັນບໍ່ໄດ້ເປັນທີ່ບ່ອນຊິຫຍັງເນາະ. ແບ່ງໃຫ້ວ່າຊັ້ນຊະ ແບ່ງໃຫ້ນ້ອງ ໃຫ້ນ້ອງຢູ່ ໃຫ້ນ້ອງໃຫ້ນຸ່ງຢູ່ ແບ່ງໃຫ້ຢູ່ວ່າຊັ້ນຊະ. ໂດຍ. ສ່ຳນັ້ນ ວ່າເພິ່ນກໍວ່າມີສ່ຳນັ້ນ ແບ່ງປັນໃຫ້ຢູ່ວ່າຊັ້ນຊະ. ຄັນຊິປັນລ້າໆ ກໍເປັນໄປບໍ່ໄດ້ເນາະ. ເຫັນວ່າກະໂດດໄປຢູ່ຫັ້ນຢູ່ນີ້ແລ້ວມັນຍາກນະ. ໂດຍ. ເວົ້າຄວາມຂີ້ຮ້າຍວ່າເຈັບເປັນເມື່ອໜ້າເມື່ອໃນເດ້. ມັນຍາກເດ້ເນາະ ຢູ່ທົ່ງໄຮ່ທົ່ງນາ. ຢູ່ຊື່ໆ ໃຄແນ່ວ່າ. ແມ່ນ ຢູ່ນີ້ຕິດໃນບ້ານ ເປັນຫັ້ນເປັນນີ້ ໃຄແນ່ ແລ່ນຫາພີ່ນ້ອງເນາະ ໃກ້ເຮືອນຄຽງນີ້ ມັນກໍຍັງອົບອຸ່ນແດ່ ຊິງາມເນາະ. ມີແຕ່ວ່າອັນລາຄາກໍຕາມທີ່ແຈ້ງມາເນາະ ຕາມທີ່ເພິ່ນຊ່ອຍພີ່ນ້ອງ ອັນນີ້ພີ່ນ້ອງ 40,000 ນະ ມັນຊ່ອຍນະ ຊ່ອຍບ່ອນຢູ່ໃຫ້. ໂດຍ ເພາະດິນລາວນີ້ກໍຖົມກໍເບິດຫຼາຍແລ້ວພີ່ນ້ອງເອີຍເນາະ. 33 ລົດ ເນີ້ຍ ດິນກໍເອົາຢູ່ໃນນີ້. ຫາກຄັນຄູ່ມື້ນີ້ກໍຢ້ານບໍ່ໄດ້ແລ້ວເນາະ ຖົມຊ່ຳນີ້ກໍ ໂອ້ ບໍ່ໄດ້ ແພງກວ່າເກົ່າ. ດິນແພງ ລົດຄູ່ມື້ກໍແມ່ນລ້ານ ລົດລະລ້ານລະບໍ່. ລົດໜຶ່ງນັ້ນແພງ ໜຶ່ງ 400,000. ດຽວນີ້ ເອົາໄປຖົມດິນຕົງນັ້ນ. ດຽວນີ້ບໍ່ແມ່ນລົດລະລ້ານບໍ່ແຫຼະ. ຕາມຄືໄດ້ຍິນເຂົາເຈົ້າເວົ້າ ມັນກໍຊິບໍ່ໄດ້ຄູ່ມື້ນີ້ ກໍວ່າ ກໍວ່າ ໂດຍ ໂດຍ ຖືວ່າອ້າຍວ່າພີ່ເພິ່ນຊ່ອຍ ກໍຂອບອົກຂອບໃຈວ່າຫັ້ນນະ. ໄດ້ຢູ່ເນາະ ອັນນ່າ ເພື່ອສ້າງເຮືອນນີ້ປະມານ 5 ຄູນ 6 ນີ້ ກໍຊ່ຳເຮືອນນ້ອງເອັດ ຫຼືວ່ານີ້ກໍພໍດີພີ່ນ້ອງ ແລະ ຂ້າງໜ້າກໍຍັງເຫຼືອຢູ່ ໄດ້ຢູ່ນີ້ນະເນາະ ແຕ່ວ່າ ແບບ 7 ຄູນ 9 ຍັງໄດ້ນະ. ໂດຍ. ແຕ່ວ່າ 7 ຄູນ 9 ຍັງໄດ້ຢູ່ ເຂົາກໍໄລ່ໃສ່ວ່າ ໃຫ້ມັນໄດ້ເຮືອນພໍດີງາມຫັ້ນແຫຼະເນາະ. ແຕ່ວ່າເຮົາເວົ້າເພິ່ນວ່າຄັນເຮົາຜູ້ມີແດ່ ຜູ້ອັນນັ້ນແດ່ ກໍຊ່ຳ 7 ຄູນ 9 ພໍດີຢູ່. ໂດຍ. ເພາະກັນຢູ່ສອງຄົນຈັ່ງຊີ້ກໍ 5 ຄູນ 6 ເຮືອນກໍພໍດີງາມ ບໍ່ໄດ້ວ່າຊິໃຫຍ່ປານນັ້ນກໍໄດ້ເນາະ. ໂອ້ ເອົາ ຊະຕາມນັ້ນໄດ້ຊະເນາະ. ພູດຄຸຍນຳກັນ ຄັນເພີ່ມເຕີມຈັ່ງໃດ ເພາະວ່າດຽວລໍທາງບໍ່ຕຽງລົງມາກ່ອນ ແລ້ວເຮົາຊິຖາມທາງບໍ່ຕຽງນຳ ເພາະວ່າງົບຊ່ອຍສົມທົບຊ່ອຍກັນເດ້. ນຳເຮົາກໍມີ ແຕ່ວ່າເຮົາມາອັບເດດນະ ຖ່າຍໃຫ້ເບິ່ງກ່ອນ ຖາມນຳກັນນີ້ແຫຼະ. ດຽວຈັ່ງຊິຖາມທາງຄອບຄົວເພິ່ນນຳກັນອີກ ຫຼືວ່າເຮົາກໍຕັດສິນໃຈຜູ້ດຽວກໍບໍ່ໄດ້ ເພາະວ່າທັງທີມງານອີກເດ້ ຫຼາຍຄົນ ໂດຍ ແຕ່ພີ່ນ້ອງ FC ນຳຄືກັນ. ນັ້ນແຫຼະ ເອົາລະ ກໍຄືວ່າເນາະ ຊ່ອຍກັນ. ໂດຍ ຂ້ອຍຄັນຊິໃຫ້ຊື່ໆ ກໍຄອບຄົວອີກ ມັນກໍຫຼາຍໂພດເນາະ ເຮົາກໍມີພາລະກໍບໍ່ຕິ ພີ່ນ້ອງເນາະ. ແມ່ນ ກໍຖືວ່າຂອບໃຈເນາະ ເພິ່ນກໍຊ່ອຍຫັ້ນນະ. ໂດຍ ຄັນວ່າຕັ້ງຊິແກ່ນວ່າຊື້ແທ້ໆ ໂອ້ຍ ໃຜກໍຊິຕັດໃຫ້ເນາະ. ກໍຍ້ອນວ່າຄິດວ່າທັງພຸ້ນທັງພີ້ຊ່ອຍເນາະ. ເອົາ ຂອບອົກຂອບໃຈທັງອ້າຍ ໂດຍ ເອົາ ຂອບໃຈຫຼາຍໆ ພໍ່ເດີ ອ້າຍແຫຼເພິ່ນນຳເນາະ ເພິ່ນກໍຊ່ອຍເນາະ ເພິ່ນກໍ ໂດຍ ຊ່ອຍອີ່ຫຼີຫັ້ນແຫຼະ. ກໍຂອບໃຈທັງ FC ເບິດທຸກຄົນເນາະ. ຂໍໃຫ້ຢູ່ດີມີແຮງ ເຢັນເປັນສຸກ ເງິນໄຫຼກອງທອງໄຫຼມາເດີ ເບິດທຸກຄົນເດີ. ທັງ ໂດຍ ຕ່າງປະເທດ ແລະ ໃນປະເທດເນາະ ທັງປະເທດໄທ ທັງຕ່າງປະເທດ ຂໍໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກເບິດທຸກຜູ້ທຸກຄົນ ທັງບ່າວຕຽງພ້ອມ ໂດຍ ທັງບ່າວລີພ້ອມ ເບິດທຸກຄົນເດີ ຢູ່ດີມີແຮງ ສາທຸ. ອັນນັ້ນເນາະ ກໍດຽວເພີ່ມເຕີມຈັ່ງໃດ ລໍທາງທີມງານມາ ດຽວເຮົາຊິພູດຄຸຍນຳເພິ່ນນະ ຄັນວ່າໂອເຄ ເຮົາຊິມາຫາເຈົ້າເດີພໍ່ເດີ. ຫັ້ນແຫຼະເນາະ. ບໍ່ມີຫຍັງດອກ ໂດຍ ອັນນີ້ກໍຕ່າງແບ່ງກັນຫັ້ນແຫຼະເນາະ. ຕ່າງແບ່ງ. ໂດຍ ເອົ້າ ມີແຕ່ວ່າເມືອທົບທວນ ລໍພູດຄຸຍນຳກັນອີກເທື່ອໜຶ່ງເນາະ ທ່ານຜູ້ຊົມ ຈັ່ງວ່າເຫັນດີນຳບໍ່ ຫຼືວ່າບໍ່ເຫັນດີ ກໍຈັ່ງໃຫ້ຄຳຕອບນຳກັນເນາະ. ມື້ນີ້ເຮົາມາເບິ່ງນຳກັນເລີຍ. ເອົາ ມາ ເຮົາມາຍ່າງເບິ່ງພີ້ກ່ອນເດີ. ເອົາແມ່ ຄັກຢູ່ທີ່ນີ້ເນາະ. ເຮົາປັບນີ້ແຫຼະ ໜ້ານີ້ກັນ ໄດ້ຢູ່ພີ່ນ້ອງເອີຍ. ນີ້ເຮົາກໍຜູກເຊືອກໄປນີ້ເນາະ ເຮົາກໍຕົກແຕ່ງເອົາຢູ່ນີ້ແຫຼະພີ່ນ້ອງເນາະ. ອັນນີ້ມັນ ລາວຢາກປູກຫຍັງກໍປູກດອກ ຂ້ອຍບໍ່ໄດ້ມີວຽກຫຍັງ. ອໍ ທີ່ຫັ້ນບໍ່? ຄັນວ່າມາຢູ່ນີ້ກໍຊ່ຳຊິປູກໝາກແຕງໝາກຫຍັງໃສ່ເນາະ ທີ່ ໂອ້ຍ ສະບາຍ. ບໍ່ຍາກດອກອ້າຍນີ້ຫັ້ນ ລາວງ່າຍຄືເກົ່າ. ເພາະມັນຊິເປັນຄອງລົງມານີ້ເນາະ. ຄອງ ງ່າຍແຕ່ເກົ່າດອກອ້າຍ ຄືເປັນຊອຍເຖິງພຸ້ນແຫຼະ. ຄອງກໍເຮົາກໍປັບປຸງແຕ່ງເອົາແນ່ເນາະ. ທີ່ໄດ້ ທີ່ຫຼັກມັນ ຫຼັກຢູ່ພີ້ບໍ່? ຫຼັກຢູ່. ອໍ ອັນລົ້ມມັນບໍ່? ຫຼັກລົ້ມທີ່ໄດ້. ແມ່ນເດ້ ອັນຢູ່ໃນ ຫຼັກຕົງມານີ້ແຫຼະເນາະ. ຫຼັກຢູ່ນີ້ ໄປນີ້ເນາະ ເຮົາຖາງຢູ່ນີ້ກໍຈັ່ງ ອັນນີ້ຄັນຊິຝັງຫຼັກໃສ່ນີ້ ມັນກໍຊິງຸຍມານີ້ເນາະ. ເລີຍຍັບ ບໍ່ແລ້ວ ຄັນວ່ານະ ເຮົາກໍເອົາດິນມາຖົມແລ້ວເນາະພໍ່ເນາະ. ແປງທໍ່ໃໝ່ແລ້ວຖົມໃຫ້ມັນລົງມາ ນ້ຳມາທໍ່ພີ້ແລ້ວ. ໜ້າພຸ້ນເນາະ ເຮົາກໍບໍ່ໃຫ້ອັນນັ້ນແລ້ວ ເຮົາກໍເຄຍໃໝ່ແລ້ວ. ແລະບໍ່ວ່າແຕ່ສະເພາະອັນໄທເຈົ້າດອກ ຂ້ອຍກໍຊິບອກຜູ້ເຂົາມາເຮັດທໍ່ນີ້ຖົມອີກ ເບິ່ງນຳກັນຫັ້ນແຫຼະເນາະ. ເພາະວ່າມັນມີຄົນ ຊ່ອຍກັນໄປ ມັນມີຄົນມາຢູ່ເດ້ ເຮົາກໍຕ້ອງເບິ່ງນຳກັນຫັ້ນແຫຼະ. ດິນແປງທໍ່ນີ້ກໍດິນຖົມນີ້ກໍ ນ້ຳຕົວນີ້ກໍໃຫ້ມັນລົງມາປົກກະຕິນີ້ບັດນີ້ ຈັ່ງຕົວນີ້ກໍປັບໃໝ່ ບໍ່ໃຫ້ມັນ ຕາມ ບໍ່ໃຫ້ນ້ຳທັງເຂົ້າດິນເຮົານະ ວ່າ ໂດຍ ປັບມັນໄຫຼລົງໄຮ່ນາພຸ້ນເນາະ. ອັນຕົວນີ້ກໍດິນຂ້ອຍໄດ໋ ດິນນີ້ບໍ່? ອໍ ຕົວນີ້ ໂດຍ ເອົ້າ ໄຄຢູ່ດອກ ສາພີ່ນ້ອງເນາະ ລົງນີ້ຄັນດິນເຈົ້າຂອງເບິດນີ້ມັນຈະງ່າຍ ວ່າຄັນໜ້າຈະເອົາ ແມ່ນ ຂ້ອຍຍັງວ່າມີໂອກາດທີ່ວ່າເຈົ້າໄດ້ຕົວນີ້ນຳ ດຶງມາພີ້ອີກເນາະ. ເພາະວ່າມັນຄືຊິເປັນໄປບໍ່ໄດ້ດອກ ເຂົາຊິເຮັດທາງນີ້ ເຮັດທາງ. ແມ່ນ ທາງຫຍັງນະ? ທາງເຂົ້ານີ້ລະ ທາງເຂົ້າເດີ່ນເພິ່ນນີ້. ແຕ່ວ່າຕົວນີ້ບິດຢູ່ລະວະ? ຕົວນີ້ມັນຮອດແຈ້ພີ້ແລ້ວ. ບໍ່ ອັນທີ່ວ່າເຮົາຊິ ຄືຊິຊື້ນີ້ບິດຢູ່ບໍ່? ແມ່ນວ່າຊື້ແລ້ວເຮັດທາງບໍ່ໄດ້ເດ້. ໂອ້ ມັນເປັນໄປບໍ່ໄດ້ດອກ. ໂອ້ ຢ້ານວ່າ ພີ້ໄດ້ທາງເດ້. ຢູ່ພີ້ບໍ່? ພີ້ໄດ້. ໄຄອີດອກຊະເນາະ. ແຕ່ດິນຕອນນີ້ນະມັນພີ້ ມັນຊິໄດ້ຄັນຢູ່. ໂອ້ ໂດຍ ດຶງມາພີ້ເນາະ. ແຕ່ຕອນນີ້ກໍມັນເປັນຂອງຂ້ອຍອີກໄດ໋. ດິນເຈົ້າເບິດເລີຍນີ້ ຕອນມານີ້ເນາະ. ແມ່ນ ອັນເຮືອນນັ້ນໄດ້ສະ ຂອງໃຜສະ ຫຼັງນັ້ນນະ? ແຕ່ກີ້ລະມັນເຈົ້າຂອງເກົ່າເຂົາ ເຂົາປຸກ ປູເຮືອນຢູ່ນີ້. ເຂົາປຸກແລ້ວເຂົາບໍ່ໃຫ້ຢູ່. ໄດ້ແຕ່ເສົາເນາະ. ໄດ້ແຕ່ເສົາແລ້ວກໍໜີເລີຍ. ປຸກແລ້ວກໍຊື້ເອົາທີ່ດິນຫັ້ນແຫຼະເນາະ ມັນຈັ່ງ ເລີຍຊື້ເອົາເລີຍ. ເອົາ ຫັ້ນແຫຼະເນາະ ສະ ຕາມນັ້ນເລີຍຊະພໍ່ເດີ. ຂອບໃຈຫຼາຍໆເນາະ ທີ່ໃຫ້ຂໍ້ມູນ ແລ້ວກະເບິ່ງນຳກັນ ພູດຄຸຍນຳກັນ. ມີແຕ່ວ່າເຮົາຈັ່ງລໍທີມງານມາ ແລ້ວກະພູດຄຸຍນຳກັນເນາະ ແຕ່ວ່າເງິນນີ້ຍັງບໍ່ພໍພີ່ນ້ອງເອີຍ ທີ່ໃຊ້ເວລາແຫຼະເນາະ ຕາມງົບຕາມປະມານ ຄືບໍ່ແຈ້ງໆໄປນະ ແຕ່ມື້ນີ້ເຮົາມາເບິ່ງນຳກັນ ເພາະວ່າໄປທີ່ໝ່ອງອື່ນມັນກໍຊົງຊິແພງກວ່ານີ້ ອັນນີ້ລາວກໍຕ່າງແບ່ງໃຫ້ ມັນບໍ່ມີ ເພາະວ່າມັນເປັນທີ່ໃນເມືອງເນາະ ນີ້ບໍ່ຊຽງເຂົ້າໃຈເນາະ ທີ່ໃນເມືອງນີ້ໂຫດເດ້ພີ່ນ້ອງ ບອກເລີຍວ່າໂຫດ ແຕະນີ້ບໍ່ໄດ້ເລີຍລະ ນີ້ເວົ້າຄັນວ່າກະເປົາບໍ່ໜານີ້ ກະເປົາບໍ່ໜາ ເຂົາບໍ່ໃກ້ເຈົ້າຊ້ຳ ແມ່ນ ບາງເທື່ອນີ້ ໂອ້ຍເນາະ ບາງເທື່ອເພິ່ນກໍບໍ່ແບ່ງເດ້ ເພິ່ນຢາກຂາຍເປັນຕອນໃຫຍ່ເລີຍກໍມີ ເພາະວ່າເຂົາເຈົ້າບໍ່ໄດ້ສຳຄັນປານໃດເດ້ເນາະ ອັນນີ້ເພິ່ນແບ່ງໃຫ້ເດ້ ອັນນີ້ຫັ້ນແບ່ງໃຫ້ ບໍ່ແມ່ນວ່າຂອງ ວ່າມັນບໍ່ມີເງິນຮອດພຸ້ນ ກໍຕ່າງແບ່ງຕ່າງຊ່ອຍກັນເນາະ ຊາໃຈນະຫ້ວຍ ໜ້ອຍໜຶ່ງກໍບໍ່ຢາກແບ່ງແລ້ວ ຢາກໄດ້ ຄັນວ່າຈະຂາຍກໍຈະຂາຍເປັນກ້ອນ ເອົາເປັນກ້ອນເລີຍໂລດແຫຼະເນາະ ມັນຈັ່ງຄັກ ເນາະ ເອົາ ຕາມນັ້ນເດີ ຊະ ເຮົາກັບກ່ອນເດີພໍ່ເດີ ໂດຍ ຄັນເພີ່ມເຕີມຈັ່ງໃດ ດຽວເຮົາຊິຕິດຕໍ່ຫາທາງແມ່ເພິ່ນ ແລ້ວກໍນຳກັນອີກເທື່ອໜຶ່ງເນາະ ໄປກັບເຮົາບາດນີ້ ເບິ່ງນຳກັນແຫຼະ ໄດ້ຢູ່ພີ່ນ້ອງເນາະ ຄັກຢູ່ທີ່ນີ້ ຄັກຢູ່ ຄັກຢູ່ ເພາະວ່າລາວຖົມນີ້ກໍເບິດຫຼາຍເນາະ ແຕ່ວ່າບໍ່ຊຽງຕັດສິນໃຈເອງກໍບໍ່ໄດ້ພີ່ນ້ອງເນາະ ເພາະວ່າເຮົາກໍຕ້ອງເບິ່ງແຍງເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ ເຮືອນນີ້ 5 ຄູນ 6 ເນາະ ສະບາຍພີ່ນ້ອງເອີຍເນາະ ຍາວ 15 16 ພຸ້ນແຫຼະ ທາງນີ້ປັບນີ້ກໍປຸກຢູ່ນີ້ກໍໂອເຄແລ້ວນີ້ເນາະ ລາວກໍເຮັດດິນສາມຕອນນີ້ແຫຼະເນາະ ດິນສາມຕອນ ໄປ ຫັ້ນແຫຼະຊະເນາະ ເຮົາບໍ່ໄດ້ຊື້ຫຍັງມາຊ້ຳແມ່ ກິນເຂົ້າກັບຫຍັງ? ກິນຕຳບັກຖົ່ວບັກທາງມັນນັ້ນແຫຼະ ເຈົ້າຊິອອກໄປຢູ່ນີ້ຢູ່ບໍ່? ໄປຊື້ເຂົ້າ ເຮົາຊິເອົາເງິນໃຫ້ ອອກເມືອທາງນີ້ແຫຼະ ອອກໄປນີ້ແຫຼະເນາະ ບໍ່ຊື້ກໍຢ່າ ໄຂ່ກໍມີ ອໍ ໄຂ່ກໍມີ ມາມ່າກໍມີ ແລ້ວກໍອັນນັ້ນແກງເຫັດມື້ວານນີ້ກໍຍັງ ກໍກິນໄປຈັ່ງຊັ້ນແຫຼະ ກໍສ່ຳນັ້ນແຫຼະ ໂດຍ ໂດຍ ກິນຫຍັງຫຼູແທ້ ສ່ຳນັ້ນກໍ ເອົາຊະເນາະ ຊັ້ນກໍມື້ອື່ນເນາະ ພົບພໍ້ກັນໃໝ່ເດີແມ່ເດີ ໂດຍ ໂດຍ ອ່ະ ເດີນທາງ ເຈົ້າຊິເຂົ້າເມືອໄປນາພຸ້ນເລີຍບໍ່? ໂດຍ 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 ເອົາຊະເນາະ ເອົາເນາະ ພາໄດ້ເບິ່ງນຳກັນແຫຼະພີ່ນ້ອງເອີຍ ກໍຕິດຕາມເບິ່ງນຳກັນບາດນີ້ເນາະ ທີ່ນີ້ງາມພີ່ນ້ອງເນາະ ກໍບໍ່ໄດ້ແບບວ່າຊິນັ້ນຫຼອກພີ່ນ້ອງເອີຍ ມັນກໍເອົາ ກໍເຮົາມາຢູ່ແລ້ວເຮົາກໍປັບປຸງຕົກແຕ່ງເອົາແຫຼະພີ່ນ້ອງເນາະ ມັນກໍຢູ່ໃກ້ຕົວໃນເມືອງແຫຼະ ມັນກໍສະດວກສະບາຍ ເພື່ອເປັນຫັ້ນເປັນນີ້ມາເຈັບໄຂ້ໄດ້ປ່ວຍເນາະ. ໂດຍ ເອົາ ໂອເຄເນາະພີ່ນ້ອງເນາະ ພູດຄຸຍນຳກັນ ດຽວຕິດຕາມນຳກັນ ລໍທາງທີມງານລົງມາກ່ອນເນາະ ຈັ່ງວ່າຈັ່ງຄຸຍນຳກັນເນາະ. ຄລິບນີ້ຂໍໂຕເດີນທາງກ່ອນເນາະ ພົບພໍ້ກັນໃນຄລິບໜ້າ ພີ່ນ້ອງຄິດເຫັນດີຈັ່ງໃດກໍຄອມເມັນບອກເດີພີ່ນ້ອງເດີເນາະ. ສະບາຍດີ.